ບັນຍາກາດຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດງານພົບປະອວຍພອນສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ຂຶ້ນໃນຄ່ຳຄືນຂອງວັນທີ 31 ທັນວາທີ່ຜ່ານມາ, ເຊິ່ງເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ມີຄວາມໝາຍສຳຄັນ. ອົງການປົກຄອງນະຄອນຫຼວງວຽງຈັນໄດ້ຈັດງານພົບປະອວຍພອນສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ຂຶ້ນ ໃນຄ່ຳຄືນຂອງວັນທີ 31 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍມີທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອັດສະພັງ ທອງສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາທູດຕານຸທູດ ແລະ ແຂກຖືກເຊີນເຂົ້າຮ່ວມໃນທ່າມກາງບັນຍາກາດທີ່ປວງຊົນລາວຊາວນະຄອນຫຼວງວຽງຈັນ ກໍຮ່ວມສະເຫຼີມສະຫຼອງຕ້ອນຮັບປີໃໝ່ດ້ວຍຄວາມເບີກບານມ່ວນຊື່ນ. ໃນພິທີ ທ່ານ ອັດສະພັງ ທອງສີພັນດອນ ໄດ້ກ່າວວ່າ, ກ່ອນອື່ນ ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳອົງການປົກຄອງນະຄອນຫຼວງວຽງຈັນ ມີຄວາມຍິນດີ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ຕ້ອນຮັບບັນດາທ່ານເຂົ້າສູ່ງານພົບປະໃນຄ່ຳຄືນມື້ນີ້, ເຊິ່ງເປັນງານພົບປະສັງສັນສາມັກຄີຮ່ວມກັນ ເພື່ອເປັນອີກໜຶ່ງກິດຈະກຳຊົມເຊີຍຜົນສຳເລັດການປະຕິບັດໜ້າທີ່ວຽກງານຂອງແຕ່ລະພາກສ່ວນໃນຕະຫຼອດໄລຍະ 1 ປີຜ່ານມາ. ຊຶ່ງຕະຫຼອດໄລຍະຜ່ານມາ, ການນຳຂອງນະຄອນຫຼວງວຽງຈັນ ພ້ອມດ້ວຍປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ ໄດ້ມີຄວາມພາກພູມໃຈ, ກະຕືລືລົ້ນ, ໄດ້ຮ່ວມເປັນຈິດໜຶ່ງໃຈດຽວກັນ, ພ້ອມພຽງກັນເຮັດວຽກຢ່າງຫ້າວຫັນ, ສຸມໃສ່ບັນດາວຽກງານທີ່ສຳຄັນຂອງພັກ, ລັດຂັ້ນເທິງທີ່ໄດ້ມອບໝາຍໃຫ້. ເນື່ອງຈາກວ່າປີ 2025 ແມ່ນປີທີ່ມີຫຼາຍເຫດການສຳຄັນຂອງຊາດ, ໂດຍສະເພາະຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດ, ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງກໍມີຫຼາຍກິດຈະກຳປິ່ນອ້ອມ. ໂດຍລວມແມ່ນພວກເຮົາມີຄວາມສຳເລັດຢ່າງຕັ້ງໜ້າ ແລະ ພົ້ນເດັ່ນທີ່ສຸດ. ທ່ານເຈົ້າຄອງກ່າວອີກວ່າ, ໃນນາມຕາງໜ້າອົງການປົກຄອງນະຄອນຫຼວງວຽງຈັນ ກໍຄືໃນນາມສ່ວນຕົວ, ຂໍອວຍພອນໄຊອັນປະເສີດໃຫ້ແກ່ບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ຫ້າວຫັນເບີກບານຕໍ່ໜ້າທີ່ວຽກງານທຸກປະການປີໃໝ່. ຂໍໃຫ້ທຸກທ່ານມີແຕ່ໂຊກໄຊຕະຫຼອດປີ, ໂຊກດີຕະຫຼອດໄປ. ຈາກນັ້ນ, ໃນພິທີກໍໄດ້ຊົມວິດີໂອອວຍພອນປີໃໝ່ຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີເນື້ອໃນບາງຕອນກ່າວວ່າ, ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຢູ່ໃກ້ ແລະ ໄກ, ທີ່ນັບຖື, ຮັກແພງທັງຫຼາຍ, ໃນໂອກາດອັນສະຫງ່າລາສີທີ່ພວກເຮົາກຳລັງພ້ອມກັນສົ່ງທ້າຍປີເກົ່າ ຄ.ສ. 2025 ແລະ ຕ້ອນຮັບປີໃໝ່ສາກົນ ຄ.ສ. 2026 ທີ່ມາເຖິງນີ້, ໃນນາມການນຳຂອງພັກ ແລະ ລັດ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳອວຍພອນອັນປະເສີດມາຍັງພີ່ນ້ອງຮ່ວມຊາດທຸກທົ່ວໜ້າ ທີ່ກຳລັງດຳລົງຊີວິດຢູ່ພາຍໃນປະເທດ, ລວມທັງພີ່ນ້ອງຊາດລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ. ພ້ອມດຽວກັນນີ້, ຂໍສົ່ງຄຳອວຍພອນ ແລະ ຄວາມປາດຖະໜາດີໄປຍັງເພື່ອນມິດສະຫາຍ, ຈົ່ງມີຄວາມສຸກ ແລະ ຄວາມເປັນສິລິມົງຄຸນໃນຊີວິດ ມາ ນະ ໂອກາດນີ້ດ້ວຍ. ປີ 2025 ທີ່ກຳລັງຜ່ານພົ້ນໄປນີ້ ເປັນປີທີ່ມີຄວາມໝາຍສຳຄັນຍິ່ງ ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ທີ່ໄດ້ພ້ອມກັນສະເຫຼີມສະຫຼອງບັນດາເຫດການປະຫວັດສາດຂອງພັກຂອງຊາດເຮົາ ຢ່າງເປັນຂະບວນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈ, ຄວາມເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈ. ປີ 2025 ກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍ, ທົດສອບອັນໃຫຍ່ຫຼວງ, ແຕ່ກໍຜ່ານພົ້ນໄປໄດ້ດ້ວຍດີ ແລະ ຍັງຍາດໄດ້ຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ເປັນຕົ້ນຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍສັນລະເສີນ ທີ່ປວງຊົນລາວເຮົາຮັກສາໄດ້ມູນເຊື້ອແຫ່ງຄວາມເປັນຈິດໜຶ່ງໃຈດຽວ ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປີທີ່ຜ່ານມາ. ປີ 2026 ນີ້, ປະເທດຊາດຂອງພວກເຮົາຈະກ້າວເຂົ້າສູ່ບັນດາເຫດການການເມືອງທີ່ສຳຄັນ ທີ່ຈະດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ພ້ອມກັນພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາໃຫ້ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ໃນໂອກາດປີໃໝ່ອັນເປັນສິລິມົງຄຸນນີ້, ຂໍອວຍພອນໃຫ້ພໍ່ແມ່ພີ່ນ້ອງທຸກທົ່ວໜ້າ ແລະ ຂໍສົ່ງຄຳອວຍພອນອັນປະເສີດໄປຍັງເພື່ອນມິດທັງຫຼາຍໃນທົ່ວໂລກ, ຈົ່ງມີສຸຂະພາບເຂັ້ມແຂງ ແລະ ມີຄວາມສຸກສັນຕິ. ຂໍໃຫ້ປີ 2026 ເປັນປີແຫ່ງຄວາມຫວັງໃໝ່ ທີ່ຈະເຫັນປະຊາຊົນໃນທົ່ວໂລກຂອງພວກເຮົາໄດ້ດຳລົງຊີວິດຢູ່ຮ່ວມກັນພາຍໃຕ້ທ້ອງຟ້າສີຄາມແຫ່ງສັນຕິພາບ. ຈາກນັ້ນ, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ນຳພາບັນດາຜູ້ເຂົ້າຮ່ວມງານພົບປະອວຍພອນ ນັບຖອຍຫຼັງສົ່ງທ້າຍປີເກົ່າ 2025 ໄປພ້ອມໆກັນ, ຄຽງຄູ່ກັບສຽງຈູດພູດອກໄມ້ໄຟຂຶ້ນສູ່ທ້ອງຟ້າຢ່າງສວຍງາມ, ໃນທ່າມກາງບັນຍາກາດຊາວນະຄອນຫຼວງວຽງຈັນ ຕ້ອນຮັບປີໃໝ່ສາກົນ 2026 ຢ່າງເບີກບານມ່ວນຊື່ນ.